ພຶດຕິກຳລາຄາເນາະ ສຳລັບມື້ນີ້ນີ້ ແນ່ນອນທຸກຄົນເນາະ ຂ້ອຍຢາກໃຫ້ທຸກຄົນເບິ່ງ Price Action ໃຫ້ເປັນເນາະ Price Action ເນາະ ຖ້າແປເປັນພາສາລາວກະພຶດຕິກຳຂອງລາຄາເນາະ ບໍ່ວ່າຈະເປັນການເບິ່ງເທຣນເນາະ ເບິ່ງແນວໂນ້ມທຸກຄົນເນາະ ຫຼັກໆ ອັນດັບໜຶ່ງເຮົາຕ້ອງເບິ່ງແນວໂນ້ມໃຫ້ເປັນເນາະ ເບິ່ງເທຣນໃຫ້ເປັນ ວ່າກຣາຟຊ່ວງນີ້ເປັນເທຣນຂາຂຶ້ນບໍ່ ຫຼືວ່າເປັນເທຣນຂາລົງເນາະ. ຖ້າວ່າເຮົາເບິ່ງເທຣນບໍ່ເປັນນີ້ ແນ່ນອນແຫຼະເນາະ ເຮົາກໍບໍ່ຮູ້ແຫຼະວ່າພຶດຕິກຳຂອງລາຄາຊ່ວງນີ້ມັນເປັນແບບໃດເນາະ. ມັນເປັນເທຣນຂາລົງ ເຮົາກໍເຫັນໄດ້ເລີຍວ່າ ເປັນແດງລົງມາຍາວໆເນາະ ຄືໂຕນີ້ເນາະ. ຊ່ວງນີ້ກໍອາດຈະເປັນຊ່ວງໄຊເວເນາະ ອາດຈະເປັນເທຣນໄຊເວເນາະ. ວ່າເລື່ອງເທຣນທຸກຄົນເນາະ ມັນກໍມີສາມເທຣນ ມີເທຣນຂາຂຶ້ນ ເທຣນຂາລົງ ແລ້ວກໍໄຊເວເນາະ ມັນມີສາມເທຣນເນາະ. ຖ້າວ່າເຮົາຮູ້ຈັກເທຣນແລ້ວເນາະ ໂຕຕໍ່ມາກໍໃຫ້ເຮົາເບິ່ງແນວຮັບແນວຕ້ານຂອງມັນເນາະ ແນວຮັບແນວຕ້ານ ໂຕນີ້ກໍສຳຄັນເນາະ. ຖ້າເຮົາຊູມເບິ່ງໄກໆເນາະ ໄກໆນີ້ເຮົາຈະເຫັນເລີຍເນາະ ແຕ່ວ່າໃນກໍລະນີທີ່ເຮົາເບິ່ງເນາະ ມັນກະບໍ່ເຖິງຂັ້ນວ່າເປະເນາະ ບໍ່ເຖິງຂັ້ນວ່າເປະ ສ່ວນຫຼາຍມັນກະຊິຫຼຸດລື່ນເນາະ ວ່າເລື່ອງລາຄາມັນກະຫຼຸດລື່ນຫຼັກສິບເນາະ ຫຼຽນນ້ອຍກະຫຼັກສູນຈຸດເນາະ ຫຼຽນໃຫຍ່ແດ່ກະຫຼັກຮ້ອຍເນາະ. ເຮົາກະຕີເບິ່ງຈຸດທີ່ມັນເຄີຍລົງມາເນາະ ຈຸດນີ້ທີ່ເປັນແນວຮັບໄດ້ເນາະ ລາຄາມັນລົງມາຮອດ 547 48 ເນາະ ມັນກະກັບຂຶ້ນໄປ 49 ເນາະ. ອັນນີ້ຄືໃນການເບິ່ງພຶດຕິກຳລາຄາທຸກຄົນເນາະ. ຕອນນີ້ຂ້ອຍກະກຳລັງສັງເກດເບິ່ງຢູ່ເນາະ ກຳລັງສັງເກດ ກຳລັງຈັບຈຸດເບິ່ງຢູ່ເນາະ. ຫຼັງຈາກທີ່ເຮົາເບິ່ງແນວຮັບແນວຕ້ານເປັນແລ້ວ ໂຕຕໍ່ມາກະເບິ່ງແທ່ງທຽນເນາະ ເບິ່ງແທ່ງທຽນໃຫ້ເປັນ ແທ່ງທຽນ ວ່າແທ່ງທຽນຍາວໆຈັ່ງຊີ້ເນາະ ປິດເປັນແທ່ງທຽນເຕັມນີ້ ມັນບົ່ງບອກອີ່ຫຍັງເນາະ ແຮງຊື້ແຮງຂາຍເຂົ້າມາ 100% ບໍ່ ຫຼືວ່າຈັ່ງໃດເນາະ ມີແຮງຊື້ແຮງຂາຍຈັກເປີເຊັນເນາະ. ອັນນີ້ເຮົາກໍຕ້ອງເບິ່ງແທ່ງທຽນໃຫ້ເປັນທຸກຄົນເນາະ. ແທ່ງທຽນໂດຈິເດ້ ມັນບົ່ງບອກອີ່ຫຍັງເນາະ ແທ່ງທຽນທີ່ແບບມີໄສ້ຍາວໆເນາະ ຮູບຄ້ອນບໍ່ເນາະ ມັນບົ່ງບອກອີ່ຫຍັງ ເຮົາຕ້ອງເບິ່ງແທ່ງທຽນໃຫ້ເປັນ ແທ່ງທຽນແດງ ແທ່ງທຽນຂຽວເນາະ. ຖ້າວ່າເປັນມືໃໝ່ແທ້ໆນີ້ກະສັງເກດເບິ່ງແຫຼະເນາະ ແທ່ງທຽນແດງ ແທ່ງທຽນຂຽວ ຈຸດລາຄາເປີດ ລາຄາປິດຢູ່ໃສເນາະ ຈຸດຕ່ຳສຸດ ຈຸດສູງສຸດຂອງລາຄາເນາະ ຂອງແທ່ງທຽນ ເຮົາກໍຕ້ອງເບິ່ງໃຫ້ເປັນເນາະ. ຫຼັງຈາກທີ່ເຮົາເບິ່ງແທ່ງທຽນເປັນແລ້ວທຸກຄົນເນາະ ໂຕຕໍ່ມາກໍເບິ່ງໂຄງສ້າງຂອງຕະຫຼາດເນາະ ເບິ່ງໂຄງສ້າງແບບຈຸດ High Low ເນາະ ຈຸດທີ່ມັນເຄີຍລົງມາວ່າຊັ້ນຊະເນາະ ຂຶ້ນໄປເນາະ ກັບລົງມາ ລໍຖ້າຈັງຫວະອີກຈັກໜ້ອຍເດີທຸກຄົນເນາະ. ສຳລັບ BNB ນີ້ ເຮົາຈະລໍຈັງຫວະເບິ່ງກ່ອນເນາະ ດຽວເບິ່ງ BTC ເນາະ BTC ກຳລັງກໍ່ໂຕເນາະ ກໍ່ໂຕເປັນຂາຂຶ້ນເນາະ. ແລະໂຕສຸດທ້າຍທຸກຄົນເນາະ ຖ້າວ່າທຸກຄົນຢາກເບິ່ງ Price Action ເນາະ ຫຼືວ່າພຶດຕິກຳຂອງລາຄາເປັນນີ້ ໃຫ້ທຸກຄົນຫາຈຸດເຂົ້າອໍເດີເດີເນາະ ຫາຈຸດເຂົ້າອໍເດີໃຫ້ໄດ້. ສຳລັບຂ້ອຍຈະເບິ່ງຈາກ Indicator ໂຕນີ້ເນາະ ເບິ່ງຈາກ Indicator ສອງເສັ້ນໂຕນີ້ Moving Average Double ເນາະ ຖ້າເສັ້ນມັນຕັດກັນຂຶ້ນເນາະ ເຮົາຈະທຳການຕາມຊື້ຂຶ້ນໄປເນາະ. ຖ້າວ່າໃນການເຂົ້າອໍເດີໃນຈຸດຕາມຊື້ເນາະ ເປັນເທຣນຂາຂຶ້ນນີ້ ກໍຈະເຂົ້າຈຸດນີ້ເນາະ. ເຮົາກໍຕ້ອງລໍຈັງຫວະເນາະ ຈຸດໃດບໍ່ຄວນເຂົ້າ ເຮົາກໍບໍ່ເຂົ້າໃນອໍເດີ ແຕ່ລະອໍເດີທຸກຄົນເນາະ. ຕ້ອງໃຈເຢັນໆແດ່ໜ້ອຍໜຶ່ງເນາະ ຕ້ອງລໍຖ້າຕະຫຼາດໃຫ້ເປັນເນາະ ຖ້າວ່າຢາກເຫັນກຳໄລເດີທຸກຄົນເດີເນາະ. ມາ ດຽວມາເບິ່ງນຳກັນທຸກຄົນເນາະ ວ່າພຶດຕິກຳລາຄາຊ່ວງນີ້ມັນຈະເປັນຈັ່ງໃດເນາະ. ເບິ່ງຈາກແທ່ງທຽນ ເບິ່ງຈາກແນວໂນ້ມອີ່ຫຍັງຕ່າງໆແລ້ວເນາະ ເຮົາສັງເກດມາໄລຍະໜຶ່ງກະເຫັນວ່າໂອເຄຢູ່ເນາະ. ເມື່ອກີ້ນີ້ເບິ່ງ BNB ນີ້ ເຫັນບໍ່ເນາະ ມັນຈະເປັນຊ່ວງໄຊເວມາລັກສະນະແບບນີ້ເນາະ. ຄືເມື່ອກີ້ນີ້ເຮົາມາເບິ່ງ Bitcoin ເນາະ ເຫັນບໍ່ ຫຼັງຈາກທີ່ມັນກັບໂຕເປັນຂາຂຶ້ນເນາະ Indicator ໂຕນີ້ຕັດຂຶ້ນ ແລ້ວກໍມາພັກໂຕເປັນແທ່ງທຽນແດງເນາະ ເປັນແທ່ງທຽນລໍຖ້າໂຕນີ້ເນາະ. ເຮົາສັງເກດເຫັນແທ່ງທຽນແດງພັກໂຕເນາະ ເຮົາສັງເກດເບິ່ງແທ່ງທຽນອອກແລ້ວເນາະ ກັບໂຕຂຶ້ນໄປເປັນຂຽວເນາະ. ໂອເຄ ມາ ໃຫ້ທຸກຄົນເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີເນາະ. ໃຜທີ່ຢາກເທຣດຕາມ ມີງົບຕາມໄດ້ສ່ວນໄດ້ເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ເນາະ. ມາ ດຽວເຮົາເບິ່ງນຳກັນ. ສຳລັບຮອບນີ້ຂ້ອຍເອົາຕົ້ນທຶນມາ 500 ຫຼຽນເດີທຸກຄົນເດີເນາະ. ຕັ້ງເປົ້າໝາຍເກັບກຳໄລ 10% ເນາະ 10% ນີ້ກະປະມານ 50 ຫຼຽນເນາະ 10%. ຖ້າວ່າຕະຫຼາດງາມເຮົາເຂົ້າໄດ້ກໍຊິເອົາປະມານ 20% ເນາະ ເອົາປະມານ 100 ເນາະ. ແຕ່ຫຼັກໆເນາະ ໃນການບໍລິຫານຕົ້ນທຶນເດີທຸກຄົນເດີເນາະ ໃນການບໍລິຫານເງິນເນາະ ມື້ນີ້ບວກໄປ 6.29 ແລ້ວເນາະ. ໂອ້ ສຸດຍອດຫຼາຍ. ຂ້ອຍເອງກໍບວກມາໜ້ອຍໜຶ່ງເນາະມື້ນີ້ເນາະ. ໃນການບໍລິຫານຕົ້ນທຶນນີ້ ຂ້ອຍນີ້ວາງແຜນອອກມາແລ້ວເນາະ ວ່າໃຫ້ຄູນເງິນໄດ້ປະມານຫ້າໄມ້ເນາະ. ຖ້າເຮົາບໍ່ພາດຫ້າໄມ້ຕິດ ເຮົາຊິວິເຄາະຈາກຕົວໃດ ເທັກນິກໃດເນາະ ເຮົາກໍມີກຳໄລເນາະ. ເຮົາອາດຈະພາດໜຶ່ງກັບມາວິນ ພາດສອງກັບມາວິນ ພາດສາມກັບມາວິນ ພາດສີ່ຍັງວິນ ໄມ້ທີຫ້າເຮົາຍັງມີກຳໄລ. ແຕ່ຖ້າເຮົາພາດຮອດຫ້າໄມ້ຕິດລະ ສະແດງວ່າເຮົາຂາດທຶນໜັກເລີຍເນາະ ຂາດທຶນແບບໜັກເລີຍທຸກຄົນເນາະ. ຖ້າເອົາຕົ້ນທຶນມາຫຼາຍກະເສຍຫາຍໜັກທຸກຄົນເນາະ. ແຕ່ກໍຄືເວົ້າເນາະ ໄດ້ຫຼາຍກະເສຍຫຼາຍທຸກຄົນເນາະ. ໃຫ້ເອົາຈຳນວນເງິນເນາະ ທີ່ເຮົາຍອມຮັບຄວາມສ່ຽງໄດ້ຫັ້ນແຫຼະ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ເຮົາກໍເອົາມາເທົ່ານັ້ນເນາະ. ມາ ອໍເດີຕໍ່ໄປຈະເປັນອໍເດີແລກທຸກຄົນເນາະ ຢູ່ໃນກຣາຟຂອງ BTC ເນາະ. ຂ້ອຍເອງກໍມີກຳໄລມາໜ້ອຍໜຶ່ງເນາະ. ມາ ດຽວມາເກັບເພີ່ມມື້ນີ້. ໂອເຄ ສຳລັບອໍເດີແລກເດີທຸກຄົນເດີ ຂ້ອຍຈະໄປຢູ່ທີ່ 20 ຫຼຽນເນາະ 20 ຫຼຽນເນາະ. ເຫັນບໍ່ ເຮົາເຂົ້າມາບໍ່ທັນເນາະ ຊ່ວງນີ້ເນາະ ຊ່ວງທີ່ມັນກັບໂຕເປັນຂາຂຶ້ນເນາະ. ໂອເຄ ອູ້ ລົງມາໄດ້ເສີຍ ອາດຈະຂຶ້ນໄປສູງເກີນໄປເນາະ ອາດຈະມີຄົນທີ່ຕັ້ງລາຄາຂາຍໄວ້ໃນຈຸດນີ້ເນາະ. ໂອເຄ ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີເນາະ ອໍເດີນີ້ຈະເປັນອໍເດີແລກ ຢູ່ໃນກຣາຟຂອງ BTC ເນາະ. ໃຜທີ່ຢາກເທຣດຕາມ ຕາມໄດ້ສ່ວນໄດ້ທຸກຄົນເນາະ. ມາ ອໍເດີແລກທຸກຄົນເນາະ ເບິ່ງຈາກແທ່ງທຽນທີ່ຂຶ້ນໄປສູງເນາະ ລັກສະນະແບບນີ້ເນາະ ຍ້ອນຫຼັງມັນສະຫຼັບລົງມາຈັ່ງຊີ້ເນາະ. ມາ ຖ້າວ່າບໍ່ມີຫຍັງປ່ຽນແປງ ອໍເດີນີ້ຂ້ອຍເຂົ້າໄປທີ່ຂາຍບາດໜຶ່ງທຸກຄົນ. ອໍເດີແລກຕາມຂາຍເນາະ. ມາ ເນັດວອລຸ່ມຊີ້ຂຶ້ນເນາະ. ເບິ່ງຈາກອິນດິເຄເຕີຕົວນີ້ພ້ອມເນາະ ແລ້ວກໍເບິ່ງຈາກແທ່ງທຽນທີ່ມັນຂຶ້ນໄປສູງເກີນໄປເນາະ. ມັນສະຫຼັບລົງມາເນາະ. ອຸ້ຍ ໂອ້ ຄືຂຶ້ນແຮງແທ້ລູກ. ປາດ ທຸກຄົນເນາະ ແທ່ງນີ້ຈັ່ງໃດ. ປາດ ໂທ້ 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 ສວນເທຣດໄມ້ແລກເລີຍໄດ໋ນີ້ເນາະ. ດຽວເບິ່ງນຳກັນທຸກຄົນເນາະ ເພາະວ່າກຣາຟຊ່ວງນີ້ກໍຍັງກາລັນຕີເນາະວ່າ ໂອ້ ເປັນເທຣດກໍຂຶ້ນລົງມາໄດ້ບໍ່? ລົງມາທັນບໍ່? ທັນບໍ່? ທັນບໍ່? ໂອ້ ນິ່ງເລີຍ. ໂອ້ຍ ບໍ່ລົງມາຄືແທ່ງກ່ອນໜ້ານີ້ເນາະ. ແທ່ງກ່ອນໜ້ານີ້ມັນຈະລົງມາແບບຈົນປິດເປັນແດງເລີຍທຸກຄົນເນາະ ຈົນປິດເປັນແດງເລີຍ. ໂອ້ ເສຍດາຍເນາະ. ໂອເຄ ມາ ຄູນເງິນເນາະ ຈາກ 20 ເປັນ 40 ເນາະ ຍັງມີໂອກາດຢູ່ ຍັງມີໂອກາດຢູ່. ຂຶ້ນມາສູງເນາະ. ຕອນນີ້ເຮົາຊູມເບິ່ງນີ້ ຖານແນວຕ້ານເກົ່ານີ້ຢູ່ເທິງເລີຍເນາະ. ໂອເຄທຸກຄົນເນາະ ອໍເດີນີ້ຂໍຈັດຂາຍອີກໄມ້ໜຶ່ງ. ມາ ຂໍຂາຍອີກໄມ້ໜຶ່ງເນາະ. ຖ້າວ່າໄມ້ນີ້ຍັງບໍ່ລົງມາພັກໂຕແດງນີ້ ເຮົາຈະລໍເດີທຸກຄົນເດີ ເຮົາຈະລໍຈັງຫວະທີ່ຊົວກວ່ານີ້ເນາະ. ເພາະວ່າຕອນນີ້ນີ້ເຮົາເຂົ້າອໍເດີຂາຍແບບເບິ່ງຈາກແທ່ງທຽນມັນເນາະ ກໍອັນຕະລາຍເນາະ ເປັນເທຣນຂາຂຶ້ນເນາະ. ຂໍແຕ່ມັນແບບສະຫຼັບພັກໂຕລົງມາເນາະ. ດຽວເຮົາມາລໍເບິ່ງນຳກັນວ່າມັນຊິເປັນໄປໄດ້ບໍ່. ຕອນນີ້ກໍເປັນເທຣນຂາຂຶ້ນຢູ່ເນາະ. ຈັ່ງໃດອໍເດີນີ້ ລົງມາໄດ້ບໍ່? ລົງມາພັກໂຕໄດ້ ອໍເດີນີ້ພັກໂຕໄດ້ລູກ. ແດງ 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 ລົງມາອີກ ລົງມາອີກ ນິ່ງໄວ້ ນິ່ງໄວ້. ໂອເຄ ສວຍ. ທຸກຄົນເນາະ ຕ້ອງຈັບຈຸດໜ້ອຍໜຶ່ງເນາະ ໃນການເຂົ້າອໍເດີເນາະ. ຖ້າວ່າເຮົາຢາກຂາຍເນາະ ເຮົາກໍຕ້ອງເບິ່ງເນາະ ບໍ່ລົງແທ່ງໜຶ່ງ ແລ້ວກໍແທ່ງທີສອງຍັງຂຶ້ນມາຂຽວອີກ ກະກຽມຂາຍອີກໄມ້ທຸກຄົນເນາະ. ສະຫຼຸບລວມແລ້ວກຣາຟຍັງເປັນເທຣນຂາຂຶ້ນແບບກໍ່ໂຕຂຶ້ນໄປຢູ່ເດີທຸກຄົນເດີເນາະ. ຖ້າເຮົາຊິເຂົ້າອໍເດີຂາຍ ເຮົາຕ້ອງລະມັດລະວັງເນາະ. ອໍເດີນີ້ຜ່ານກ່ອນທຸກຄົນເນາະ ເພາະວ່າມັນເປັນແທ່ງທຽນທີ່ແບບວ່າຊິຂຶ້ນຂຶ້ນລົງລົງເນາະ ຫຼືວ່າມັນຊິເປັນສະຫຼັບກໍເປັນໄປໄດ້ເນາະ. ມັນຂຶ້ນໄປສູງເນາະ ຂຶ້ນໄປສູງຫ່າງອອກຈາກອິນດິເຄເຕີຕົວນີ້ ແຕ່ເຮົາກໍຍັງບໍ່ຄອນເຟີມເນາະ ຍັງບໍ່ຄອນເຟີມ ມັນຍັງມີໄສ້ມັນຢູ່ເນາະ. ມາລຸ້ນເບິ່ງນຳກັນທຸກຄົນ ໃຈເຢັນໆ ໃຈເຢັນໆ. ມາ ດຽວເຮົາມາເບິ່ງນຳກັນເດີ ດຽວເຮົາມາເບິ່ງນຳກັນເນາະ ແທ່ງນີ້ວ່າຈະເປັນຈັ່ງໃດ. ໂອເຄ ໃນການເກັບກຳໄລທຸກຄົນເນາະ ໃນການເກັບກຳໄລເນາະ ການເກັບກຳໄລນີ້ ຖ້າວ່າເຮົາໄດ້ຕາມເປົ້າແລ້ວກະພັກເລີຍທຸກຄົນເນາະ ລໍຈັງຫວະໃນການເຂົ້າອໍເດີ ໄດ້ກຳໄລແລ້ວກະພັກເລີຍເນາະ ບໍ່ຕ້ອງຢູ່ກັບມັນດົນເນາະ. ໂອ້ ພັກເປັນໂຕຂຽວເນາະ. ຖ້າແທ່ງນີ້ເດີທຸກຄົນເດີ ມາ ດຽວຂ້ອຍຈະຊູມເບິ່ງຍ້ອນຫຼັງເນາະ. ມາ ເຮົາປັບເງິນໄວ້ຖ້າເລີຍ 20 ເລີຍເນາະ. ຖ້າແທ່ງນີ້ເນາະ ມັນພັກໂຕເປັນແດງເນາະ ແດງທີ່ແບບຍາວໆ ບໍ່ມີໄສ້ເນາະ ອໍເດີນີ້ຊື້ເດີ. ລອງເບິ່ງນຳກັນ ອໍເດີນີ້ຊື້ອີກກ່ອນໄມ້ໜຶ່ງເນາະ ແຕ່ອັນຕະລາຍທີ່ມັນຈົ່ງໄສ້ໄວ້ທຸກຄົນເນາະ. ແຕ່ກໍມາລຸ້ນເບິ່ງນຳກັນວ່າແຮງຊື້ຈະຍັງຫຼາຍບໍ່ເນາະ. ຖ້າວ່າມັນລົງມາມື້ກີ້ນີ້ເນາະ ລົງມາແບບເປັນແທ່ງທຽນປິດເຕັມຍາວໆນີ້ນະ ມີໂອກາດສະຫຼັບຂຶ້ນໄປເປັນຂຽວອີກໄດ້ເດີທຸກຄົນເດີເນາະ. ແຕ່ຕອນນີ້ກໍເຮົາມາລຸ້ນເບິ່ງນຳກັນວ່າມັນຊິຂຶ້ນໄປອີກໄດ້ບໍ່. ທີ່ຜ່ານມາພັກໂຕແດງມັນຈະຂຶ້ນຂຽວແມ່ນບໍ່ເນາະ ແດງແລ້ວກໍຂຽວ ແດງແລ້ວກໍຂຽວຕະຫຼອດເນາະ ໜຶ່ງແທ່ງຕະຫຼອດ. ຈັ່ງໃດລູກ ອໍເດີນີ້ ຈັ່ງໃດຄືນິ່ງແທ້? ໂອ້ ທຸກຄົນເນາະ ເປັນແທ່ງທຽນໃນໄສ້ຊະເນາະ. ໂອ້ຍ ບໍ່ຂຶ້ນເວີຍ. ແຮງຊື້ນີ້ຍັງບໍ່ຫຼາຍພໍທຸກຄົນເນາະ ຍັງບໍ່ຫຼາຍພໍເນາະ. ໂອເຄ ລົງມາເປັນແດງເນາະ. ມາ ປັບເງິນຄູນເງິນເລີຍ ຄືມື້ກີ້ນີ້ເປະເລີຍເນາະ. ມາ ຈາກ 20 ໄປ 40 ທຸກຄົນເນາະ. ໂອເຄ ອໍເດີນີ້ ຖ້າວ່າບໍ່ມີຫຍັງຜິດພາດເນາະ ຂ້ອຍຈະຊື້ອີກກ່ອນໄມ້ໜຶ່ງ ຕາມຊື້ອີກໄມ້ໜຶ່ງເນາະ. ຖ້າວ່າໄມ້ນີ້ຍັງບໍ່ຂຶ້ນຂຽວ ເຮົາຈະລໍຖ້າຄືເກົ່າເນາະ ເຮົາຈະລໍຖ້າຄືເກົ່າເນາະ. ອັນນີ້ຄືສະເຕັບໃນການເຂົ້າອໍເດີຂອງຂ້ອຍເນາະ. ດຽວມາເບິ່ງນຳກັນເນາະ ອໍເດີນີ້ວ່າມັນຊິເປັນໄປຕາມເຕັກນິກບໍ່. ສາມແທ່ງທຽນແດງຂຶ້ນໄປຂຽວເນາະ ວ່າມັນຊິພັກໂຕຕາມແຜນຕາມສູດບໍ່. ອໍເດີນີ້ ມື້ກີ້ນີ້ຂຶ້ນໄປສາມຂຽວເນາະ ພັກໂຕລົງມາແດງ. ໂອ້ ບໍ່ວ່າ ຂຶ້ນໄດ້ນະແທ່ງນີ້ ຂຶ້ນໄດ້ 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 ຂຽວໄດ້ ຈັ່ງໃດກໍຂຽວໄດ້ນະ. ຂຶ້ນໄປອີກລູກ ອີກໜ້ອຍໜຶ່ງ. ໂອເຄ ນິ່ງໄວ້ ນີ້ ສວຍງາມຫຼາຍທຸກຄົນເນາະ. ນີ້ ອາດຈະພາດແດ່ ວິນແດ່ຫັ້ນແຫຼະທຸກຄົນເນາະ. ຈັບຈຸດເຂົ້າອໍເດີ. ໂອເຄ ທຸກຄົນເຫັນເລີຍເນາະ ຄືສອງອໍເດີແລກທີ່ຂ້ອຍໄປເນາະ ກໍຄືກົດຂາຍເນາະ. ສອງອໍເດີແລກນີ້ຂາຍໄປແລ້ວ ແຕ່ວ່າໄມ້ທີໜຶ່ງຂາຍນີ້ມັນບໍ່ລົງເນາະ ຂ້ອຍຈະຂາຍອີກໄມ້ທີສອງເນາະ ເພາະວ່າເປັນການຄາດການລ່ວງໜ້າແລ້ວເນາະ. ໂອເຄ ອໍເດີນີ້ຜ່ານກ່ອນເດີທຸກຄົນເດີ ວ່າຖ້າເຮົາຂາຍໃນຈຸດນີ້ເນາະ ຖ້າມັນບໍ່ລົງໄມ້ທີໜຶ່ງ ໄມ້ທີສອງມັນອາດຈະລົງມາໄດ້ເນາະ ໄມ້ທີສອງມັນຈະລົງມາໄດ້ ກໍເລີຍຂາຍອີກເນາະ. ຄືໄມ້ນີ້ຄືກັນເນາະ ຄືຖ້າວ່າເຮົາຊື້ໃນຈຸດນີ້ ໄມ້ນີ້ມັນອາດຈະລົງມາແດງເນາະ ແຕ່ວ່າເຮົາກໍຊື້ອີກໄມ້ເນາະ ມັນຈະເປັນແນວໂນ້ມຂາຂຶ້ນເດ້ ມັນອາດຈະລົງມາເປັນແທ່ງທຽນແດງອອກຜົນໃນໄມ້ໜຶ່ງສອງໄມ້ເນາະ ມັນກໍຊິກັບຂຶ້ນໄປເປັນຂຽວຄືເກົ່າເນາະທຸກຄົນເນາະ ຖ້າເປັນເທຣນຂາຂຶ້ນນະ. ໂອເຄ ມາ ປັບເງິນໄປຕໍ່ທຸກຄົນ ປັບເງິນໄປຕໍ່. ຈັ່ງໃດ ອໍເດີນີ້ລົງມາແດງໄດ້ບໍ່ ຫຼືວ່າຈັ່ງໃດ? ສະຫຼັບເປັນຂຽວເນາະ. ໂອເຄທຸກຄົນ ດຽວເຮົາມາສັງເກດເບິ່ງແທ່ງທຽນລໍຖ້າເດີເນາະ ເພາະວ່າຕອນນີ້ນີ້ ອິນດິເຄເຕີ MACD ນີ້ຄອນເຟີມແລ້ວເນາະ ຄອນເຟີມແລ້ວວ່າມັນຈະມີໂອກາດເນາະ ກັບໂຕເປັນຂາລົງເນາະ. ແຕ່ວ່າອິນດິເຄເຕີໂຕນີ້ຍັງຂະໜານກັນຂຶ້ນໄປເນາະ ເຮົາກໍຕ້ອງວັດໃຈກັນແດ່ເນາະ ເພາະວ່າອິນດິເຄເຕີສອງຢ່າງນີ້ມັນກໍຍັງບໍ່ເຂົ້າກັນປານໃດເນາະ. ໂອເຄ ອໍເດີນີ້ທຸກຄົນ ມາ ມາ ດຽວຂ້ອຍຈະເຂົ້າໄປທີ່ອໍເດີຂາຍເດີ ລອງຂາຍອີກໄມ້ເນາະ ອໍເດີນີ້. ອຸ້ຍ ຂຶ້ນໄປຂຽວຕອນທ້າຍເນາະ ແທ່ງທຽນເນາະ ມັນມີການປ່ຽນແປງຂຶ້ນໄປຂຽວຕອນທ້າຍທຸກຄົນ. ອໍເດີນີ້ເນາະ ມີແຮງຊື້ຜັກດັນລາຄາຂຶ້ນໄປ ແຕ່ກໍຄືເວົ້າ ເຮົາເຂົ້າອໍເດີຂາຍໄປແລ້ວ ເພາະວ່າຕັດສິນໃຈຈາກ MACD ເນາະ ທີ່ອິນດິເຄເຕີໂຕນີ້ຕັດກັນລົງມາ ແລ້ວກໍມີວອລຸ່ມ ມີວອລຸ່ມແດງເລີ່ມມີແລ້ວເນາະ ອາດຈະກັບໂຕມາເປັນຂາລົງເນາະ. ມາເບິ່ງນຳກັນຕາມທີ່ເຮົາວິເຄາະທຸກຄົນເນາະ. ເອົາ ຈັ່ງໃດລູກ ນິ່ງງາມໆໄດ້ບໍ່ແທ່ງນີ້? ເອີຍ ໂອ້ ລຽບຮ້ອຍ ຖ້າຂຶ້ນໄປຈັ່ງຊີ້ ໂອ້ ທຸກຄົນເນາະ ສະແດງວ່າຍັງບໍ່ລົງເນາະ ນີ້ຂຶ້ນໄປຕອນທ້າຍຕະຫຼອດ. ອໍເດີນີ້ກໍ ໂອເຄ ທຸກຄົນເນາະ ກະຕາມໄດ້ສວນໄດ້ເດີ. ມື້ກີ້ນີ້ມັນກະຂຶ້ນໄປຕອນທ້າຍເນາະ ຫຼັງຈາກທີ່ກົດອໍເດີຂາຍໄປແລ້ວ ບັດອໍເດີນີ້ກະ 3-4 ວິສຸດທ້າຍມັນກະຂຶ້ນໄປຄືເກົ່າເນາະ. ມາ ດຽວລອງເບິ່ງອີກເນາະ ຄູນເງິນອີກ. ໂອເຄ ຂຶ້ນໄປຂຽວແລ້ວ ໂອເຄ ຖ້າແທ່ງນີ້ເປັນຂຽວທຸກຄົນເນາະ ຂາຍອີກໄມ້ໜຶ່ງເດີ. ຂາຍອີກ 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 ອໍເດີນີ້ ຄູນເງິນຂາຍອີກໄມ້ໜຶ່ງ. ມາ ຖ້າວ່າໄມ້ນີ້ບໍ່ວິນ ເຮົາກະຊິລໍຈັງຫວະເນາະ. ຖ້າມັນຢູ່ໃນລັກສະນະຈັ່ງຊີ້ນີ້ ໂອ້ ມີໂອກາດເລີຍແຫຼະທຸກຄົນເນາະ ມີໂອກາດລົງມາແດງສູງເລີຍແຫຼະ. ເບິ່ງຈາກແນວໂນ້ມເນາະ ເບິ່ງຈາກແທ່ງທຽນຫຍັງຕ່າງໆ ບໍ່ວ່າຊິຂຶ້ນໄປຈັ່ງຊີ້ ສະວິງແຮງທະລຸລົງມາ ລົງມາ ແທ່ງນີ້ ສີ່ແທ່ງທຽນຂຽວລະ ມັນຂຶ້ນໄປເນາະ ແລ້ວກະແຮງຊື້ກະເລີ່ມທີ່ຈະເບິດລະເນາະ. ມາ ອໍເດີນີ້ຈັ່ງໃດກໍຕ້ອງປິດແດງງາມໆໄດ້ລູກ ນິ່ງໄວ້ເດີ. ໂອເຄ ສວຍງາມທຸກຄົນເນາະ ສວຍງາມ ສວຍງາມ ສວຍງາມ. ທຸກຄົນເບິ່ງເນາະ ສະເຕັບໃນການເຂົ້າອໍເດີ ໃນການບໍລິຫານເງິນຂອງຂ້ອຍເນາະ ຄືຂ້ອຍຈະເຂົ້າໄປແລ້ວ ຈຸດນີ້ຂ້ອຍຈັບຈຸດວ່າ ມັນຕ້ອງມີແທ່ງທຽນແດງລະຈັກໄມ້ເນາະ ໄມ້ທີໜຶ່ງບໍ່ວິນ ຂ້ອຍຈະຂາຍອີກເນາະ. ຖ້າເຮົາຂາຍໄປສອງໄມ້ ມັນບໍ່ລົງມາຕາມທີ່ເຮົາວິເຄາະເນາະ ເຮົາລໍຖ້າເຂົ້າຈັງຫວະໃໝ່ເນາະ. ອໍເດີນີ້ບໍ່ໄດ້ເຂົ້າອໍເດີເນາະ ຄົນເນາະ ຜ່ານກ່ອນ ຜ່ານກ່ອນ ໃຈເຢັນໆເນາະ. ເຫັນບໍ່ ຄືຂ້ອຍເຂົ້າຊື້ໄປເນາະ ອໍເດີທີໜຶ່ງບໍ່ວິນ ຊື້ອີກກ່ອນເນາະ. ມັນຈະເປັນລັກສະນະແບບນັ້ນທຸກຄົນເນາະ ແລະ ທີ່ສຳຄັນເດີ ໃນການບໍລິຫານຕົ້ນທຶນເນາະ ຂ້ອຍເທຣດແບບສະໄຕແບບມາຕິງເກວທຸກຄົນເນາະ ຄືຂ້ອຍໄດ້ເຮັດຄລິບລົງໄປເນາະ ມາຕິງເກວມັນແມ່ນຫຍັງເນາະ ກໍຄືການຄູນເງິນທຸກຄົນເນາະ ການເພີ່ມເງິນຈາກໄມ້ທີໜຶ່ງເປັນໄມ້ທີສອງ ກໍຄືຈາກໜຶ່ງໄປສອງ ຈາກສອງໄປສີ່ ຈາກ 4 ໄປ 8 ເນາະ ຈາກ 8 ໄປ 16 ເນາະ. ການຄູນເງິນແບບນີ້ມັນໄດ້ປຽບເນາະ ເຮົາອາດຈະພາດແລ້ວກະວິນ ພາດແລ້ວກະວິນ. ຄືຂ້ອຍອອກໄປຫົກອໍເດີເນາະ ຢູ່ໃນມີດຕິງນີ້ທຸກຄົນເນາະ ຂ້ອຍພາດໄປສາມ ຂ້ອຍວິນໄປສາມ ແຕ່ຂ້ອຍໄດ້ກຳໄລມາ 54 ຫຼຽນ ເຫັນບໍ່? ໂຕນີ້ແຫຼະເນາະ ມັນໄດ້ປຽບເນາະ ເຮົາຕ້ອງເດີນໃຫ້ເປັນລະບຽບໄດ໋. ຄັນວ່າວິນແລ້ວ 40 ເຮົາກໍຕ້ອງກັບມາເດີນ 20 ຄືເກົ່າເນາະ. ອໍເດີແລກນີ້ເຮົາຕ້ອງໄປສະເໝີເນາະ ຕ້ອງຈື່ໄວ້ ຖ້າວ່າວິນນີ້ເລີ່ມຕົ້ນນີ້ ເຮົາຕ້ອງໄປໄມ້ນ້ອຍໆກ່ອນເນາະ ຖ້າເສຍຈັ່ງຄູນເງິນເນາະ. ບໍ່ໝາຍຄວາມວ່າໄມ້ນີ້ວິນແລ້ວ 40 ຫຼຽນເນາະ ທັງທີ່ເຮົາວິນ ເຮົາຈະຄູນໄປ 80 ບໍ່ໄດ້ເດ້ທຸກຄົນເນາະ. ອັນນັ້ນນີ້ເຮົາເດີນເງິນບໍ່ເປັນລະບຽບເນາະ ຖ້າงั้ນເຮົາຕ້ອງກັບມາ 20 ເນາະ ໄມ້ທຳອິດ ກະເຊຟໆໄວ້ເນາະ. ເຮົາກະບໍ່ຮູ້ດອກວ່າເຮົາຊິພາດຈັກໄມ້ຕິດເນາະ ແຕ່ວ່າເຮົາກະຕ້ອງມີຂີດຈຳກັດ ຖ້າພາດຫ້າໄມ້ແລ້ວເຮົາຈະພັກເນາະທຸກຄົນເນາະ ຖ້າພາດຫ້າໄມ້ແລ້ວເຮົາຈະພັກ. ໂອເຄ ດຽວເບິ່ງ ໂອເຄ ເວລາຍັງຢູ່ເນາະ ມາ ດຽວຂ້ອຍຈະໄປອີກ ລໍຈັງຫວະອີກຈັກວິນໜຶ່ງໄມ້ເນາະ ຂ້ອຍຈະພັກເນາະ ເພາະວ່າຈະບໍ່ຢູ່ກັບກາບດົນຈົນເກີນໄປທຸກຄົນເນາະ ໃນການເຂົ້າອໍເດີເນາະ. ຂ້ອຍຈະວິນອີກໄມ້ໜຶ່ງເນາະ ເຮົາຈະລໍຈັງຫວະໃຫ້ວິນອີກໄມ້ໜຶ່ງ. ມາສັງເກດເບິ່ງນຳກັນບາດນີ້ທຸກຄົນເນາະ ເບິ່ງທີ່ພຶດຕິກຳຂອງລາຄາ ຫຼືວ່າ price action ຫັ້ນແຫຼະເນາະ. ມາ ຫຼັກໆເຮົາເບິ່ງເທຣນມັນກ່ອນເນາະ ຂຶ້ນມາໄລຍະໜຶ່ງເນາະ ອິນດິເຄເຕີຕົວນີ້ຂະໜານກັນ ແທ່ງທຽນຂຶ້ນໄປສະຫຼັບເປັນຂຽວແດງ. ໂອເຄທຸກຄົນ ມາ ດຽວເຮົາລໍຈັງຫວະເຂົ້າເນາະ. ອິນດິເຄເຕີນີ້ເລີ່ມຕິດແປະກັນແລ້ວເນາະ ເລີ່ມຕິດແປະກັນແລ້ວ. ຕອນນີ້ມັນເຂົ້າຕາມເນັດວອລຸມພໍດີເລີຍເນາະ ມັນສະຫຼັບມາເປັນແດງສາມໄມ້ເນາະ ຂຽວແລ້ວກະແດງອອກຜົນໄປສາມໄມ້ ສາມໄມ້ຕິດເນາະ. ໂອເຄ ມາ ດຽວເຮົາມາລໍເຂົ້າອໍເດີນຳກັນ. ເປັນແທ່ງທຽນສະຫຼັບເນາະ ອາດຈະເປັນຊ່ວງໄຊເວຂາຂຶ້ນ ແນວໂນ້ມຂາຂຶ້ນ ແຕ່ວ່າມັນກະຍັງໄຊເວເນາະ. ອັນນີ້ກະເປັນຈຸດໜຶ່ງທີ່ຫຼາຍໆຄົນພາດເນາະ ຫຼາຍໆຄົນພາດນີ້ ເຮົາເບິ່ງຈາກ ໂອ້ ຊົງມັນກະເປັນຂາຂຶ້ນເນາະ ຂາຂຶ້ນແລ້ວກົດຊື້ມັນລົງມາແດງ ເຫັນບໍ່? ຂາຂຶ້ນກົດຊື້ມັນລົງມາແດງເນາະ ທັງທີ່ລັກສະນະແບບນີ້ບໍ່ຄວນກົດຊື້ເດີທຸກຄົນເດີເນາະ. ແທ່ງທຽນມັນບໍ່ກໍ່ໂຕເນາະ ແທ່ງທຽນຂຽວມັນບໍ່ກໍ່ໂຕ ແບບເປັນແທ່ງທຽນນ້ອຍໆ ເປັນແທ່ງທຽນຂັ້ນໄດວ່າຊັ້ນຊະເນາະ. ຖ້າແທ່ງທຽນມັນຂຶ້ນໄປຈວດຍາວໆແບບດຽວນີ້ ອໍເດີນີ້ຜ່ານກ່ອນເດີທຸກຄົນເດີ. ຖ້າຂຶ້ນໄປສູງບາດດຽວນີ້ ຖ້າແຮ່ງຊື້ບໍ່ຫຼາຍເນາະ ບໍ່ຢູ່ໃນຊົງກໍ່ໂຕເປັນເທຣນນີ້ ມັນຈະຂຶ້ນຕໍ່ບໍ່ໄດ້ເນາະ ເພາະວ່າຊ່ວງນີ້ມັນຂຶ້ນມາໄລຍະໜຶ່ງແລ້ວເນາະ ແຮງຂາຍມັນຈະຫຼາຍກວ່າເນາະ. ໂອເຄ ມາ ດຽວເຮົາມາເບິ່ງນຳກັນ ອໍເດີນີ້ ອໍເດີຕໍ່ໄປເນາະ. ຖ້າວິນອີກໄມ້ໜຶ່ງເຮົາກໍຈະພັກເນາະ ກຳໄລມາໄລຍະໜຶ່ງແລ້ວທຸກຄົນເນາະ ກຳໄລ 54 ເນາະ ຮອບນີ້ເນາະ 10% ເນາະ ເຫັນບໍ່? ເຮົາໄດ້ຕາມເປົ້າແລ້ວ 10% ນີ້ເນາະ. ຖ້າຕາມແຜນເນາະ ເຮົາມີວິໄນແທ້ໆ ເຮົາກໍພັກເດີທຸກຄົນເດີເນາະ ບໍ່ຈຳເປັນຕ້ອງໄປຕໍ່ໃຫ້ຕົວເອງແບບ ເອົາໄປເອົາມາລະຫງຸດຫງິດເນາະ ອາລົມເສຍເສຍຊ້ຳເນາະ ທັງທີ່ເຮົາໄດ້ກຳໄລແລ້ວເຮົາບໍ່ເອົາເນາະ ເອົາໄປເອົາມາເທຣດຕິດລົບເບິດນີ້ແຮ່ງຫຍຸ້ງອີກເນາະ ທັງທີ່ໄດ້ກຳໄລແລ້ວບໍ່ເອົານີ້ບໍ່ໄດ້ເດີທຸກຄົນເນາະ. ຖ້າເຮົາເທຣດໃຫ້ມັນສະບາຍໃຈນີ້ ເຮົາໄດ້ກຳໄລຕາມເປົ້ານີ້ ເຮົາອອກໄປເຮັດແນວອື່ນເນາະ ອອກໄປໃຊ້ຊີວິດ ໄດ້ເງິນລະ ພອດບວກລະ ແບບນີ້ແຫຼະ ມັນຈະໂອເຄກວ່າທຸກຄົນເນາະ. ອໍເດີຕໍ່ໄປຊະທຸກຄົນເນາະ ຂ້ອຍຈັບຈຸດມາໄລຍະໜຶ່ງ ມັນຍັງຂຶ້ນໄປຕໍ່ເນາະ ຍັງຂຶ້ນໄປຕໍ່ຊີ້ເນາະ ເພາະວ່າອິນດິເຄເຕີ MACD ນີ້ມັນຕິດແປະກັນເລີຍເນາະ ມັນບໍ່ບົ່ງບອກເລີຍວ່າມັນຊິເປັນເທຣນເນາະ ມັນຈະເປັນໄຊເວຫຼາຍກວ່າ ຕິດແປະເນາະ. ມາ ເທຣດໃຫ້ຕົວເອງສະບາຍໃຈທຸກຄົນເນາະ ບໍ່ໝາຍຄວາມວ່າຊິເທຣດໝົກໝຸ່ນເນາະ ເບິ່ງແຕ່ໜ້າຈໍເບິດມື້ເບິດເວັນ ໂດຍທີ່ເຮົາບໍ່ໄດ້ໄປເຮັດຢ່າງອື່ນເລີຍເນາະ ບໍ່ໄດ້ເອົາເວລາຊີວິດຕົວເອງໄປພັດທະນາຕົວເອງທາງດ້ານອື່ນເລີຍ ບໍ່ໄດ້ເດີທຸກຄົນເນາະ. ມາ ອໍເດີນີ້ອາດຈະເປັນແທ່ງທຽນຂຽວນ້ອຍເນາະ. ໂອເຄ ມາ ດຽວເຮົາມາລຸ້ນມານຳກັນທຸກຄົນ ເຮົາມາລຸ້ນມານຳກັນເນາະ. ໂອ້ ກໍ່ໂຕຂຶ້ນໄປເນາະ ກໍ່ໂຕແບບ ຄືທີ່ຂ້ອຍເວົ້າເນາະ ເປັນເທຣນຂາຂຶ້ນນີ້ ຖ້າມັນຊິຂຶ້ນຂຽວຫຼາຍໄມ້ນີ້ ມັນຕ້ອງກໍ່ໂຕເນາະ. ປັບເງິນເນາະ ອໍເດີນີ້ ໂອເຄທຸກຄົນເນາະ. ມາ ດຽວເຮົາມາລຸ້ນມານຳກັນ ອໍເດີນີ້ເດີທຸກຄົນເດີ. ມາ ຂ້ອຍຈະເຂົ້າໄປທີ່ອໍເດີຂາຍເດີ ອໍເດີຂາຍເນາະ. ມາ ອ້າວ ລົງມາລະບາດນີ້ເນາະ. ມາ ມາລຸ້ນມານຳກັນເນາະ ວ່າມັນຊິເປັນຈັ່ງໃດ ວ່າຊິພັກໂຕແດງ ຊິຂຶ້ນໄປຕໍ່ ຫຼືວ່າຊິລົງມາເປັນແທ່ງທຽນແດງ ອາດຈະເປັນສອງແດງສາມແດງໄດ້ ເພາະວ່າ MACD ນີ້ເລີ່ມແລ້ວເນາະ. ແຕ່ແທ່ງນີ້ນີ້ເສຍດາຍເນາະ ກົດອໍເດີແລ້ວມັນລົງມາກ່ອນເນາະ ເມື່ອກີ້ນີ້ເນາະ. ໂອ້ຍ ຄັນວ່າມັນລົງມາໄວ ກໍຕັດສິນໃຈໄດ້ງ່າຍເນາະ. ໂອ້ ເສຍດາຍ. ມາ ດຽວມາລຸ້ນນຳກັນ ວ່າບໍ່ໄດ້ເນາະ ຕອນທ້າຍອາດຈະລົງມາກໍເປັນໄປໄດ້. ຈັ່ງໃດລູກ ແດງບໍ່? ລົງມາທັນບໍ່? ທັນບໍ່? ທັນບໍ່? ໂອ້ ນິ່ງເລີຍທຸກຄົນເນາະ. ໂອ້ ປົກກະຕິມັນຈະບໍ່ນິ່ງນະ ຄັນວ່າມັນຊິລົງມາ ມັນຕ້ອງລົງມາຮອດແດງເລີຍທຸກຄົນເນາະ. ຍັງບໍ່ວິນອີກໄມ້ໜຶ່ງເນາະ. ໂອເຄ ຄູນເງິນ. ໂອ້ຍ ເສຍດາຍ ເສຍດາຍ. ມາ ດຽວມາລຸ້ນເບິ່ງນຳກັນເນາະ ເຮົາເຂົ້າຕາມ MACD ລອງເບິ່ງເນາະ. MACD ຕັດລົງມາລະ ໂອເຄໄໝ? ຄືທີ່ເວົ້າທຸກຄົນເນາະ ອໍເດີນີ້ເດີ ຖ້າວ່າບໍ່ມີຫຍັງຜິດພາດເນາະ. ໂອເຄ ມາ ເຮົາຂາຍອີກໄມ້ກ່ອນ ຂາຍອີກໄມ້ກ່ອນ ຂາຍອີກໄມ້ກ່ອນເນາະ. ຖ້າໄມ້ນີ້ບໍ່ວິນເນາະ ໄມ້ນີ້ມັນຍັງບໍ່ລົງມາແດງ ເຮົາຈະລໍເຂົ້າຈັງຫວະທີ່ຊົ່ວກວ່ານີ້ເນາະ. ມາ ດຽວເຮົາເບິ່ງນຳກັນ. ອັນນີ້ກະເຂົ້າຕາມສະເຕັບທີ່ຂ້ອຍເຂົ້າອໍເດີທີ່ຜ່ານມາເນາະ. ຖ້າໄມ້ໜຶ່ງເນາະ ເຮົາເຂົ້າຂາຍແລ້ວມັນຍັງບໍ່ລົງເນາະ ເຮົາຈະລອງຂາຍອີກກ່ອນໄມ້ໜຶ່ງເນາະ. ຖ້າວ່າໄມ້ນີ້ຍັງບໍ່ລົງ ເຮົາຈັ່ງເບິ່ງເນາະ. ບະ ຖ້າວ່າໄມ້ນີ້ບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງນີ້ ເຮົາຕີລັງກາວິນໄດ້ເລີຍແລ້ວແຫຼະ. ນີ້ ສວຍງາມແລ້ວທຸກຄົນເນາະ ອໍເດີນີ້. ໂອເຄ ສຸດຈັດປະຫຼັດບອກ. ເຫັນບໍ່ທຸກຄົນເນາະ ຄືເກົ່າເປະເລີຍເນາະ ສຳລັບໃນການເຂົ້າອໍເດີຂອງຂ້ອຍ ແລ້ວກະແບບວິນເຣດເນາະ ພາດແລ້ວກະວິນ ພາດແລ້ວກະວິນ 20 40 20 40 ເນາະ ກຳໄລ 72 ຫຼຽນທຸກຄົນເນາະ. ໂອເຄ ສຳລັບຮອບນີ້ສະແດງວ່າຂ້ອຍໄດ້ຕາມເປົ້າເນາະ ເກີນເປົ້າມາໜ້ອຍໜຶ່ງ ສຳລັບກຳໄລ 10 ເປີເຊັນນະເນາະ. ກະເຮົາກະເທກໂປຣຟິດເລີຍບາດນີ້ທຸກຄົນເນາະ ເຮົາກະພັກເລີຍ ເທກໂປຣຟິດເລີຍເນາະ ບໍ່ຈຳເປັນຕ້ອງແບບຢູ່ກັບມັນດົນຫຼາຍ. ເງິນເນາະຈານ. ຮະ ອີ່ຫຍັງເກາະ? ວິນແຕ່ອໍເດີຄູນເງິນເນາະຈານ. ແມ່ນ ໜ້າຈະພາດ ໄມ້ທຳອິດນີ້ຈະພາດເນາະ ແຕ່ວ່າໄມ້ຕໍ່ໄປຈະວິນເລີຍເນາະ. ພາດໜຶ່ງວິນໜຶ່ງ ພາດໜຶ່ງວິນໜຶ່ງເນາະ ເພາະວ່າຈັບຈຸດເຂົ້າໄປເນາະ ອໍເດີແລກຂາຍໄປບໍ່ລົງ ຂາຍອີກ ອໍເດີທຳອິດເນາະ ຊື້ໄປບໍ່ວິນກະຊື້ອີກ ຊ້ຳອີກເນາະ ເພາະເປັນການຄາດເດົາລ່ວງໜ້າວ່າ ອີກໄມ້ໜຶ່ງສອງໄມ້ຕໍ່ໄປເນາະ ມັນຕ້ອງມີແດງເນາະ ເຮົາຈຶ່ງເລີ່ມຕາມຂາຍ ແລ້ວກະອາໄສໃນການເທຣດແບບມາຕິງເກວຄູນເງິນຂຶ້ນໄປເນາະ ໜຶ່ງເປັນສອງທຸກຄົນເນາະ. ໂອເຄ ເຫັນບໍ່ທຸກຄົນເນາະ ເຂົ້າໄປແປດອໍເດີເນາະ ວິນສີ່ ພາດສີ່ ແຕ່ມີກຳໄລເນາະ. ອັນນີ້ຄືຂໍ້ໄດ້ປຽບໃນການເດີນເງິນແບບນີ້ເດີເນາະ. ຖ້າວ່າເຮົາອາດຈະອໍອິນໄປເລີຍນີ້ ແຈບຕັ້ງແຕ່ໄມ້ແລກນີ້ບໍ່ໄດ້ເດີທຸກຄົນເນາະ. ຖ້າທຸກຄົນມີງົບນ້ອຍແທ້ໆເນາະ ງົບ 20 ຫຼຽນ 30 ຫຼຽນ ກະເລີ່ມຕົ້ນດ້ວຍໄມ້ 1 ຫຼຽນກະໄດ້ນະທຸກຄົນເນາະ. ໄມ້ 1 ຫຼຽນເນາະ ໜຶ່ງໄປສອງ ໜຶ່ງໄປສອງ ຈັ່ງຊີ້ມັນກະ ເຮົາສາມາດທີ່ຈະສ້າງກຳໄລໄດ້ເນາະ ຄັນວ່າເຮົາເດີນເງິນເປັນລະບຽບເນາະ. ຄັນວ່າວິນແລ້ວຈາກສອງລະໄປສີ່ເລີຍ ພາດນີ້ ກຳໄລເອົາໄປເອົາມາກະຄືເກົ່າທຸກຄົນເນາະ. ໂອເຄ ແລະໃນການໃຊ້ເວລາເທຣດເດີທຸກຄົນເດີເນາະ ຖ້າເຮົາເທຣດມາໄລຍະໜຶ່ງເນາະ ປະມານເກືອບໆ 30 ນາທີເນາະ 20 30 ນາທີນີ້ ແນະນຳໃຫ້ພັກ. ເຖິງແມ່ນວ່າເຮົາຊິມີກຳໄລ ຫຼືວ່າບໍ່ມີກໍຕາມເນາະ ໃນໂມງນັ້ນເຮົາຕ້ອງໄດ້ພັກກ່ອນ. ຖ້າຢູ່ກັບກາບຫຼາຍເກີນໄປເນາະ ເຮົາໃຊ້ສະມາທິເນາະ ເຮົາໄດ້ຈ້ອງໜ້າຈໍແບບນີ້ນີ້ ແນ່ນອນເນາະ ສະໝອງມັນກໍເລີ່ມລ້າ ຕາເລີ່ມລ້າເນາະ ເຮັດໃຫ້ເຮົາວິເຄາະກາບໄດ້ຍາກເນາະ ແລະກາບມັນກໍປ່ຽນໄປເນາະ. ຖ້າงั้ນເຮົາຕ້ອງໄດ້ພັກ. ຍັງລົບ 5 ວ່າຊັ້ນເນາະ ຍັງລົບ 5 ແກ້ໄປໄດ້ ຍັງລົບ 5 ແກ້ໄປໄດ້ 156 ວ່າຊັ້ນ. ໂອ້ ສຸດຍອດເນາະ. ໂອເຄ ທຸກຄົນເນາະ ສຳລັບມື້ນີ້ເນາະ ສຳລັບມື້ນີ້ຂ້ອຍເອງກະຈະໄດ້ພັກກ່ອນເນາະ ສຳລັບມີຕິງເທຣດທຸກຄົນເນາະ. ຖ້າงั้ນກະບໍ່ມີຫຍັງປ່ຽນແປງ ກະໄວ້ເປັນມື້ອື່ນເນາະ ມື້ອື່ນໂມງເກົ່າໂມງເດີມ ຫຼືວ່າຮອບເດິກເນາະ ດຽວຂ້ອຍຈະແຈ້ງລົງໄປ. ຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ ຕັ້ງໃຈສຶກສາເນາະ ວ່າເລື່ອງການເທຣດການລົງທຶນເນາະ ເຖິງແມ່ນວ່າເຮົາຈະໄດ້ໄວ ແຕ່ເວລາເສຍເຮົາກໍເສຍໄວຄືກັນເນາະ. ຖ້າงั้ນຕ້ອງສຶກສາຫາຄວາມຮູ້ດີໆເນາະ ເພື່ອເປັນການຫຼຸດຜ່ອນຄວາມສ່ຽງເນາະ. ເລື່ອງຄວາມສ່ຽງມັນມີຢູ່ແລ້ວທຸກຄົນເນາະ ຖ້າເຮົາບໍ່ກ້າສ່ຽງ ເຮົາຢູ່ຊື່ໆ ເຮົາຈະບໍ່ເສຍເງິນເນາະ. ແຕ່ອັນນີ້ເຮົາຢາກໄດ້ເງິນເນາະ ເຮົາຕ້ອງສ່ຽງເນາະ ແຕ່ເຮົາຕ້ອງສ່ຽງຢ່າງມີຄວາມຮູ້ເດີທຸກຄົນເດີ ຢ່າສ່ຽງແບບມົ້ວຊົ່ວເນາະ ສ່ຽງແບບມົ້ວຊົ່ວນີ້ບໍ່ເອົາເນາະ. ສ່ຽງແບບເດົາເອົານີ້ ມີໂອກາດທີ່ຈະພອດແຕກສູງເນາະ. ຖ້າงั้ນກະສຶກສາດີໆທຸກຄົນ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນ ເອົາໄວ້ເປັນມື້ອື່ນເນາະ ໄວ້ເຈີກັນໃໝ່ທຸກຄົນເນາະ. ໂອເຄ ບາຍບາຍ.